ເຮລໂລ ສະບາຍດີ ສະຫວັດດີຄ່ະ ມາພົບກັບສາວວອນ ສາວລາວ ສາວເມືອງໂພນໂຮງອີກແລ້ວເນາະທຸກຄົນ. ມື້ນີ້ສາວວອນຈະພາໄປທ່ຽວເນາະທຸກຄົນເນາະ ໄປທ່ຽວຢູ່ ເປັນຂົວເນາະທຸກຄົນ ເປັນກ້ອງ ຢູ່ກ້ອງຂົວຂອງສາຍແມ່ນ້ຳງື່ມເນາະທຸກຄົນເນາະ. ມື້ນີ້ຈະໄປແບບຊົມວິວເນາະທຸກຄົນ ອາກາດດີໆເນາະ ກັບຍາມແລງ ຕອນນີ້ກໍປະມານ 5 ໂມງເຢັນເນາະທຸກຄົນ. ສາວວອນກໍຈະເກັບພາບເກັບບັນຍາກາດມາໃຫ້ທຸກຄົນໄດ້ເບິ່ງເນາະ. ຢາກໃຫ້ເບິ່ງວ່າເສັ້ນທາງຈາກບ້ານສາວວອນເນາະ ໄປຫາຈຸດນັ້ນຫັ້ນເປັນແນວໃດເນາະ. ຈາກບ້ານສາວວອນໄປຫັ້ນກະໃຊ້ເວລາປະມານ 30 ນາທີເນາະທຸກຄົນ. ສາວວອນກໍຈະພາໄປເບິ່ງທິວທັດທຳມະຊາດບ້ານສາວວອນເນາະທຸກຄົນ ຫຼືວ່າແມ່ນ້ຳງື່ມນັ້ນເອງເນາະທຸກຄົນເນາະ. Let's go! ຕອນນີ້ສາວວອນກໍຍັງຢູ່ໃນໝູ່ບ້ານຢູ່ເນາະ ກຳລັງຂີ່ລົດອອກໄປເນາະ ກຳລັງຂັບລົດອອກໄປ. ດຽວສາວວອນຈະຂໍຖ່າຍເປັນຊັອດເປັນຊັອດໃຫ້ເບິ່ງເນາະທຸກຄົນ ເນື່ອງຈາກວ່າພໍດີອັນທີ່ຕັ້ງໂທລະສັບຢູ່ໃນລົດສາວວອນຫັ້ນນະ ມັນອອກທຸກຄົນ ເນື່ອງຈາກວ່າອາກາດມັນຮ້ອນຫຼາຍ ແລ້ວມັນແບບມັນບໍ່ຈັບ ມັນແບບມັນກາວມັນເສື່ອມຫັ້ນນະທຸກຄົນ. ສາວວອນກໍຈະໄດ້ຊື້ເຄື່ອງໃໝ່ອີກເນາະ. ຕອນນີ້ກໍຂໍຈັບແບບນີ້ໄປເປັນຈຸດເປັນຊັອດໄປກ່ອນເນາະທຸກຄົນເນາະ. ນີ້ເນາະ ທາງໜ້າເຮົາກໍຈະເປັນທາງໃຫຍ່ເນາະ ແລ້ວກໍສາວວອນກໍຈະລ້ຽວຂວາໄປເນາະທຸກຄົນ. ເຮົາຈະໄປທ່ຽວກ້ອງຂົວແມ່ນ້ຳງື່ມເນາະທຸກຄົນ. ມາເບິ່ງກັນເລີຍທຸກຄົນ. ເຮົາຈະລ້ຽວຂວາໄປເນາະ. ນີ້ເນາະ ເຮົາກໍຈະຂີ່ໄປເລື້ອຍໆເນາະ ເຮົາຈະຂີ່ໄປທາງຕົງແບບນີ້ໄປເລີຍເນາະ ປະມານ 30 ນາທີເນາະ ກໍຮອດເນາະທຸກຄົນ. ຕອນນີ້ກໍຮອດສາມແຍກໂພນໝີເນາະທຸກຄົນ. ເຮົາຈະຂີ່ຊື່ໄປເລີຍເນາະ ບ້ານໂພນໝີເນາະທຸກຄົນ. ທາງໜ້າເຮົາກໍຈະມີເປັນໂຮງໝໍແຂວງວຽງຈັນເນາະທຸກຄົນ. ເບື້ອງຊ້າຍມືເຮົາກໍເປັນຕະຫຼາດໂພນໝີ ເປັນຕະຫຼາດທີ່ໃຫຍ່ເນາະທຸກຄົນ. ຄົນແຖວນີ້ກໍຈະມາຈັບຈ່າຍໃຊ້ສອຍອອກຕະຫຼາດແຖວນີ້ຄືຄົບເລີຍເນາະຢູ່ນີ້. ຍັງອີກປະມານ 20 ນາທີກໍຈະຮອດບ່ອນທີ່ເຮົາຈະໄປຊົມທິວທັດທຳມະຊາດເນາະທຸກຄົນ. ເບື້ອງຊ້າຍມືເຮົາກໍຈະເປັນໂຮງໝໍແຂວງວຽງຈັນ ໝໍແຂວງ. ປະມານນີ້ ເຮົາກໍຈະຂີ່ໄປເລື້ອຍໆເນາະທຸກຄົນ. ທາງກໍຈະເປັນປະມານແບບນີ້ໄປເລື້ອຍໆເນາະ ເຮົາກໍຈະຂີ່ໄປເລື້ອຍໆ. ອັນນີ້ຄືທາງເຂົ້າມາເນາະທຸກຄົນເນາະ. ນີ້ມາກໍຈະເປັນແບບນີ້ເນາະ ຄົນມາຫຼິ້ນຫຼາຍແຮງທຸກຄົນເນາະ. ອັນນີ້ເປັນກ້ອງຂົວທຸກຄົນ ຢູ່ເທິງເຮົາກໍຈະເປັນຂົວທີ່ສາວວອນແລ່ນມາເມື່ອກີ້ນີ້ເນາະ ກໍຈະປະມານນີ້. ວິວສວຍແຮງທຸກຄົນ. ອໍ ອັນນີ້ເປັນບັກເນາະທຸກຄົນເນາະ. ບໍ່ແນ່ໃຈວ່າເຂົາເຈົ້າຍັງໃຊ້ບໍລິການບໍ່. ໜ້າຈະບໍ່ໃຊ້ແລ້ວເນາະທຸກຄົນ. ເປັນບັກເກົ່າ. ນີ້ເນາະ ເປັນບັກເກົ່າທຸກຄົນ. ແຕ່ກີ້ແບບບໍ່ມີຂົວນະ ເຂົາເຈົ້າຈະຂ້າມບັກຢູ່ນີ້. ຕອນນີ້ມີຂົວແລ້ວ ເຂົາເຈົ້າກໍຂີ່ຂ້າມຂົວມາເລີຍ. ນີ້ເນາະ ອັນນີ້ຄືເປັນບັກເກົ່າທຸກຄົນ. ຢູ່ເບື້ອງນັ້ນ. ຈຸດເບື້ອງນັ້ນກໍຈະມີປະຊາຊົນນັ່ງຫຼິ້ນນ້ຳທຸກຄົນ ນັ່ງຫຼິ້ນຢູ່ແຄມນ້ຳ. ແລະນີ້ກໍຄືສາວວອນເອງເນາະທຸກຄົນ ປິດສຽງເພາະວ່າມັນມີສຽງເພງເຂົ້າມາເນາະ ຢ້ານຕິດລິຂະສິດທຸກຄົນ ກໍເລີຍໄດ້ບັນທຶກສຽງເນາະ. ທຳມະຊາດຄືສວຍແຮງທຸກຄົນ ຄົນກໍມານັ່ງຫຼິ້ນນັ່ງຊິວກັນຫຼາຍເນາະທຸກຄົນ ໃນເຂດໃກ້ຄຽງນີ້ເຂົາເຈົ້າກໍຈະມາຫຼິ້ນເນາະ ເພາະວ່າຊ່ວງນີ້ອາກາດຮ້ອນຫຼາຍທຸກຄົນເນາະ. ນີ້ສາວວອນກໍແບບດີໃຈແຮງໄດ້ມາຫຼິ້ນ ໄດ້ອອກມານອກເນາະ ໄດ້ມາຊົມບັນຍາກາດ ໄດ້ຖ່າຍຄລິບ ຖ່າຍວິດີໂອ ຖ່າຍວິວງາມໆໃຫ້ FC ທຸກຄົນໄດ້ເບິ່ງກັນ. ຕົກຍາມເຢັນຍາມແລງແລ້ວ ບັນຍາກາດແຮງໂຄດງາມໂຄດຄັກທຸກຄົນ ຄືບັນຍາກາດດີແຮງເນາະ. ຕາເວັນກໍໃກ້ຈະຕົກດິນແລ້ວ ຄືແບບວ່າ ໂອ້ ຍິ່ງສວຍເນາະ. ບັນຍາກາດກໍຈະປະມານນີ້ທຸກຄົນ ໂດຍລວມແລ້ວຄືດີເນາະ. ອັນນີ້ຄືແບບເປັນແມ່ນ້ຳງື່ມເນາະທຸກຄົນ. ຝັ່ງນັ້ນກໍຈະມີໄວລຸ້ນນັ່ງກິນເບຍຊິວໆທຸກຄົນ. ບັນຍາກາດຄືໂຄດຄັກໂຄດດີເລີຍທຸກຄົນ ສວຍງາມມາກ ແມ່ນ້ຳແບບຂຽວງາມທຸກຄົນ ເຢັນສະບາຍຫູສະບາຍຕາສະບາຍໃຈເນາະ. ໂອ້ໂຫ ພຸ້ນນະ ໄດ້ຍິນສຽງນ້ຳໄຫຼເນາະ ໄດ້ຍິນສຽງເປີດເພງເບົາໆເນາະທຸກຄົນ ກໍຄືຊື່ນ ສົດຊື່ນເນາະທຸກຄົນເນາະ. ບາງທີເຮົາເຮັດອີ່ຫຍັງເມື່ອຍໆ ຄຽດໆ ກໍມາຜ່ອນຄາຍແດ່ເນາະທຸກຄົນ. ກໍຈະເປັນອີກມຸມໜຶ່ງທີ່ວ່າເຮັດໃຫ້ເຮົາສະບາຍໃຈໄດ້ເນາະທຸກຄົນ. ອັນນີ້ກໍຄືເປັນໄວລຸ້ນທີ່ເພິ່ນມາຫຼິ້ນມາທ່ຽວມາກິນກັນເນາະ. ອັນນີ້ກ້ອງຂວາເດີເນາະທຸກຄົນ ເບິ່ງຮູບ ໜ້າຈະມີຄົນມາລັກແຕ້ມໃສ່ ຫຼືຈັ່ງໃດກໍບໍ່ແນ່ໃຈເນາະ. ງານຝີມື ງານສິລະປະປະມານນັ້ນເນາະທຸກຄົນ. ອັນນີ້ກໍນັ່ງຊິວເນາະທຸກຄົນເນາະ. ນີ້ ມີແຕ່ໄວລຸ້ນ ມີແຕ່ແບບວ່າພາລູກພາຫຼານ ຜູ້ແຊຜູ້ສາວມາຫຼິ້ນມາທ່ຽວເນາະ ປະມານນີ້. ສາວໆ ໜຸ່ມໆ ຫຼາຍເລີຍ. ທຳມະຊາດສວຍງາມແຮງທຸກຄົນ. ໂອ້ໂຫເນາະ ນັ່ງແຊ່ນ້ຳກັນເລີຍເນາະທຸກຄົນ. ຊິວເກີນເນາະ ເຢັນຈຽບເນາະ ທຳມະຊາດສວຍ. ກໍຈະປະມານນີ້ເນາະທຸກຄົນ. ອັນນີ້ຄືເປັນບັກເກົ່າເນາະທຸກຄົນເນາະ. ແມ່ນ້ຳສວຍ. ນີ້ກໍຄືບັນຍາກາດໂດຍລອບເນາະ. ກໍຈະມີຜູ້ຄົນພາກັນຫຼັ່ງໄຫຼເຂົ້າມາບໍ່ຢຸດເລີຍ ຈົນຄ່ຳຈົນມືດພຸ້ນແຫຼະ ຢູ່ນີ້ເນາະທຸກຄົນ. ເພິ່ນຈະເປີດຈົນຮອດ 10 ໂມງ. ອັນນີ້ກໍຄືຄອບຄົວຂອງສາວວອນເນາະ ພາລູກພາຫຼານ ຄົນໃນຄອບຄົວມາທ່ຽວ. ອັນນີ້ສາວວອນຈະກິນໄຂ່ລູກເດີທຸກຄົນ. ມັນມີໂຕເນາະທຸກຄົນ ມັນມີໂຕເປັດນ້ອຍຫັ້ນແຫຼະທຸກຄົນ ຢູ່ໃນນັ້ນ. ຄິດວ່າຈະກິນເນາະ ແຕ່ກໍບໍ່ກ້າກິນທຸກຄົນ ຕ້ອງໄດ້ຕັກອອກເນາະ. ຢາກລອງກິນ ແຕ່ແບບມັນບໍ່ກ້າຫັ້ນນະທຸກຄົນ. ມັນເປັນໂຕນະ ເປັນໂຕນ້ອຍໆ ຢູ່ໃນໄຂ່ຫັ້ນເນາະ. ຢູ່ທີ່ປະເທດລາວເຮົາກໍຮ້ອງວ່າໄຂ່ລູກທຸກຄົນ. ນີ້ເນາະ ໄຂ່ທີ່ແບບມັນເປັນໂຕລູກຢູ່ໃນນັ້ນຫັ້ນແຫຼະ. ຈະລອງກິນແຕ່ບໍ່ກ້າທຸກຄົນ. ຖາມເອົາໃຫ້ໃຜ ໃຜກໍບໍ່ກ້າກິນເນາະທຸກຄົນ. ກໍເລີຍແບບໄດ້ເອົາຖິ້ມ ແລ້ວກໍແບບບໍ່ກ້າກິນອີ່ຫຼີ. ກໍຈະກິນແຕ່ທາງໃນມັນ. ສາວວອນກໍຈະກິນທາງໃນມັນເນາະທຸກຄົນ. ເພິ່ນຈະມີແຈ່ວສົ້ມໃຫ້ເນາະ ຫຼືວ່າແຈ່ວຊີຟູດເນາະ ໃຫ້ມາກິນຄູ່ກັບໄຂ່ລູກນີ້ທຸກຄົນ. ໄຂ່ລູກນີ້ກໍຈະ ລາຄາກໍຈະສູງຢູ່ເນາະ ເພາະວ່າຜ່ານມາເມື່ອກ່ອນມັນກໍບໍ່ໄດ້ແພງ ແຕ່ວ່າ ນະ ຕອນນີ້ກໍຄືຮູ້ໆກັນເນາະ ເງິນເຟີ້ເນາະ ຢູ່ທີ່ປະເທດເຮົາ ມັນກໍຈະລາຄາສູງ ແຕ່ບໍ່ແນ່ໃຈ ບໍ່ຈື່ວ່າເທົ່າໃດທຸກຄົນ. ກໍຈະ ໜ້າຈະໜ່ວຍປະມານ 5000 ບໍ່ ຫຼືວ່າ 6-7000 ບໍ່ແນ່ໃຈທຸກຄົນ ບໍ່ຈື່ນະ ແຕ່ຮູ້ສຶກວ່າມັນແພງຫັ້ນແຫຼະ. ແຕ່ກໍດົນໆກິນເທື່ອໜຶ່ງເນາະທຸກຄົນ. ໄຂ່ລູກນີ້ກໍຖືວ່າເປັນເມນູກັບແກ້ມເນາະ ແຊບເນາະທຸກຄົນ. ແລ້ວກໍມີໂປຣຕີນນຳເນາະ. ເຮົາກໍກິນໄປຊິວໆເນາະທຸກຄົນ. ກໍຈະມີເມນູອາຫານຫຼາຍຢ່າງຢູ່ເນາະ ແບບຂອງທີ່ກິນຫຼິ້ນຫັ້ນແຫຼະ ເປັນຕຳ ເປັນຍຳ ເປັນທອດ ເປັນນ້ຳດື່ມ ເຄື່ອງດື່ມ ໂນ່ນນັ້ນນີ້ຫັ້ນແຫຼະເນາະທຸກຄົນ ແອລກໍຮໍເນາະ. ແຕ່ສາວວອນບໍ່ດື່ມເນາະ ສາວວອນກໍຈະກິນແຕ່ນ້ຳດື່ມເນາະ ສາວວອນບໍ່ກິນແອລກໍຮໍເດີທຸກຄົນ. ໄຂ່ຂອງເຮົາກໍເບິດແລ້ວເນາະ ມັນເຫຼືອແຕ່ດ້ານ ມັນແຂງໆຫັ້ນ ມັນກໍຈະກິນຍາກໜ້ອຍໜຶ່ງ ກະບໍ່ຢາກກິນ ຂີ້ຄ້ານຄ້ຽວເດ້ເນາະທຸກຄົນ ມັນກິນຍາກ ມັນແຂງ. ຕອນນີ້ເດັກໆກໍລົງໄປຫຼິ້ນນ້ຳກັນແລ້ວທຸກຄົນ ຄືເຢັນສະບາຍ ໂອ້ ຄັກແທ້ເນາະ ເດັກນ້ອຍມັກນ້ຳ.ຄ່ຳແລ້ວເຮົາກໍຈະພາກັນກັບບ້ານກັນທຸກຄົນ. ເຮົາຈະໄດ້ເສຍຄ່າຂົວເດີ ທັງໄປທັງກັບເນາະ. ຄ່າຂົວແມ່ນ 20,000 ກີບ ຫຼືວ່າ 30 ບາດເນາະ. ໄປກັບກໍຈະຖືກຢູ່ 40,000 ກີບ ຕົກເປັນເງິນໄທຢູ່ປະມານ 60 ບາດເນາະທຸກຄົນ. ເມື່ອກ່ອນມັນກໍຈະບໍ່ໄດ້ແພງປານນີ້ ແຕ່ວ່າດຽວນີ້ອີ່ຫຍັງມັນກະແພງເບິດທຸກຢ່າງເນາະທຸກຄົນເອີຍເນາະ. ນ້ຳມົກນ້ຳມັນກໍແພງ. ຕອນນີ້ເຮົາກໍຈະໄດ້ກັບແລ້ວເນາະ. ຕອນນີ້ປະມານ 1 ທຸ່ມເນາະ ຫຼືວ່າ 7 ໂມງທຸກຄົນ 7 ໂມງແລງ. ເຮົາກໍຈະຂີ່ຂ້າມຂົວທີ່ວ່າເຮົາໄປຫຼິ້ນເມື່ອກີ້ນີ້ເນາະ. ອັນນີ້ຄືຢູ່ເທິງຂົວ ເມື່ອກີ້ນີ້ເຮົາຢູ່ກ້ອງຂົວທຸກຄົນ. ເດີນທາງກັບເນາະ ໃຊ້ເວລາກໍປະມານ 20 ຫາ 30 ນາທີ ໄປຮອດບ້ານສາວວອນເນາະ. ມື້ນີ້ກໍຖືວ່າຊິວໆເນາະ ໄດ້ຄລິບ ໄດ້ບັນຍາກາດມາໃຫ້ທຸກຄົນໄດ້ເບິ່ງໄດ້ຊົມກັນ. ແລະນີ້ກໍເປັນພາບບັນຍາກາດທີ່ສາວວອນໄດ້ເກັບພາບໄວ້ເນາະທຸກຄົນ ກໍຄືເຮົາແບບວ່າໄປໃສກໍມັກຖ່າຍຮູບຫັ້ນແຫຼະເນາະທຸກຄົນ ຜູ້ຍິງເນາະ. ບໍ່ວ່າກັນເດີເນາະ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ສາວວອນແດ່ເດີ. ສຳລັບໃຜທີ່ວ່າໃຈດີມີນ້ຳໃຈ ຢາກຊັບພອດສາວວອນ ຢາກໃຫ້ກຳລັງໃຈສາວວອນ ກໍຢ່າກົດຂ້າມໂຄສະນາເດີ. ເຈີກັນຄລິບຕໍ່ໄປເນາະ. ບາຍບາຍ.